ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ຈັດພິທີທຳລາຍແປ້ງຝຸ່ນຂາວ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດ ຄົບຮອບ 24 ປີ ຂຶ້ນໃນວັນທີ 27 ພະຈິກ 2025 ຢູ່ທີ່ສະໜາມຂີ້ເຫຍື້ອແຂວງຫຼວງນ້ຳທາ. ເປັນກຽດເຂົ້າຮ່ວມຂອງທ່ານ ລາບປະເສີດ ສີປະເສີດ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຫຼວງນ້ຳທາ, ມີທ່ານພັນເອກ ຄຳຕຸນ ບຸນລຽນຄັນ ກຳມະການພັກແຂວງ, ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ມີຄະນະນຳຂັ້ນແຂວງ, ຄະນະກຳມະການກວດກາ ແລະ ຄວບຄຸມຢາເສບຕິດຂັ້ນແຂວງ, ມີບັນດາຫ້ອງ, ກອງ, ຄ້າຍ, ລປພ ແລະ ພະນັກງານຫຼັກແຫຼ່ງອ້ອມຂ້າງກອງບັນຊາການເຂົ້າຮ່ວມ. ໃນພິທີ, ທ່ານພັນໂທ ແສງທອງ ມະນີຮັກ ຫົວໜ້າຫ້ອງຕຳຫຼວດ ປກສ ແຂວງ ໄດ້ລາຍງານຫຍໍ້ໃນການເຄື່ອນໄຫວສະກັດກັ້ນ ແລະ ຕ້ານຢາເສບຕິດໃນໄລຍະ 1 ປີຜ່ານມາ, ພາຍໃຕ້ການນຳພາຂອງຄະນະພັກອົງການປົກຄອງແຂວງ, ຈຶ່ງໄດ້ຊີ້ນຳບັນດາຂະແໜງການ, ເຈົ້າໜ້າທີ່ກ່ຽວຂ້ອງ ກໍຄືຄະນະກຳມະການກວດກາ ແລະ ຄວບຄຸມຢາເສບຕິດຂັ້ນແຂວງ, ເມືອງ ແລະ ອົງການປົກຄອງບ້ານ ດຳເນີນການເຄື່ອນໄຫວກວດກາ ແລະ ສະກັດກັ້ນຕ້ານການປູກຝິ່ນ, ການຜະລິດ, ການຂົນສົ່ງ, ຊື້ຂາຍ ແລະ ເສບຢ່າງແຂງແຮງ ຕາມພາລະບົດບາດ, ສິດ, ໜ້າທີ່ ແລະ ພາລະບົດບາດຂອງຕົນ, ໂດຍຖືເອົາການໂຄສະນາສຶກສາອົບຮົມໃຫ້ທຸກພາກສ່ວນໄດ້ຮັບຮູ້ ແລະ ເຂົ້າໃຈເຖິງຜົນຮ້າຍຂອງຢາເສບຕິດ, ຊຸກຍູ້ສົ່ງເສີມການປູກພືດທົດແທນການປູກຝິ່ນເພື່ອເປັນສິນຄ້າຢ່າງເປັນຂະບວນການກວ້າງຂວາງ, ກວດກາຊອກຮູ້ແຫຼ່ງຜະລິດ, ການເຄື່ອນຍ້າຍ, ການຊື້ຂາຍ ແລະ ການເສບ ເພື່ອນຳມາປະຕິບັດຕາມມາດຕະການທາງດ້ານກົດໝາຍຕໍ່ຜູ້ລະເມີດຢ່າງເໝາະສົມ. ຢາເສບຕິດປະເພດແປ້ງຂາວທີ່ນຳມາທຳລາຍໃນຄັ້ງນີ້ ມີຈຳນວນ 397 ເປົາ, ມີນ້ຳໜັກ 9,925 ກິໂລກຣາມ. ຈາກນັ້ນ, ຜູ້ເຂົ້າຮ່ວມພິທີກໍໄດ້ພ້ອມກັນທຳລາຍຂອງກາງດັ່ງກ່າວຢ່າງເປັນທາງການ.